າຍດີພີ່ນ້ອງ, ມື້ນີ້ອີ່ພໍ່ເຮັດອັນນີ້ໃຫ້ແລ້ວເນາະ, ເຮັດລາວຕາກຜ້າໃຫ້ແລ້ວ ແທນອັນນັ້ນ ຊິໃສ່ແທນຕູ້ທີ່ມັນຖືກນ້ຳຖ້ວມໄວ້ເນາະ. ເຂົ້າໄປເບິ່ງ ຢ້ານມັນກວ້າງໂພດ ມັນຊິຄັບຫ້ອງໂພດ. ຜູ້ແທກເບິ່ງ ແທກທຳອິດຈະເອົາຍາກ ມັນຊິບໍ່ລົມອັນນັ້ນໄດ໋. ບໍ່ລົມກໍ ເອົາແຫຼະ ເຮັດຈັ່ງໃດຈັ່ງຊິພໍມຶງ ບອກວ່າຕັດເຂົ້າພີ້. ໂອ້ຍ ເຮັດບໍ່ລົມປະຕູ. ກວ້າງກວ່າເກົ່າໜ້ອຍໜຶ່ງ ຂ້ອຍວ່າ. ແລ້ວແທກອີ່ຫຍັງ ແທກແນວນີ້ ຕັດສອງເທື່ອ ເທື່ອດຽວ. ມາສອງຂ້າງກັນແລ້ວ. ພັບປະຕູພຸ້ນເຂົ້າ ແລ້ວແທກເອົາ ພັບອອກໄປ ເອົາຕັ້ງຫັ້ນອອກ. ພັບຕົວນັ້ນໃຫ້ມັນກະຊິເຂົ້າບິດ ມັນກະສ່ຳເກົ່າ. ເອີ ນີ້ແຫຼະ ມັນບິດຢູ່. ເຮັດອີ່ຫຍັງຈັ່ງມາກວ້າງພິດຶກພິດຳ. ມັນກວ້າງໂພດ ມັນກະຄັບຫ້ອງ ມັນຊິໃສ່ຕົວນັ້ນໃຫ້ເປືອງໂພດ. ບໍ່ໄດ້ ບໍ່ໄດ້ແມ່ ມັນກວ້າງໂພດ ໂພດ ຊ່ຳຊິ ວ່າເອົາກວ້າງກວ່າເກົ່າໜ້ອຍໜຶ່ງ ຕົວນັ້ນມັນສ່ຳນີ້ ກະເອົາກວ້າງສ່ຳນີ້ພໍດີ ພໍດີຮອດແຖມສອງ ສ່ຳນີ້ພໍດີ. ນີ້ ຕົວນີ້ມັນກວ້າງໂພດ ແລ້ວຕັດແລ້ວກະເຈາະໃໝ່. ສະບາຍດີພີ່ນ້ອງ ກັບທັກທາຍສະບາຍດີເດີ FC ສູ່ຜູ້ສູ່ຄົນ. ມື້ນີ້ບ່າວສຸກມີເມນູມາເຮັດອີກແລ້ວພີ່ນ້ອງ ມີເມນູມາເຮັດອ້າງ FC ອີກແລ້ວ. ມື້ນີ້ເຮັດເມນູ ອັນ ຈຸ່ມເພ້ຍເນາະພີ່ນ້ອງ ຫຼືວ່າຝັ່ງໄທເພິ່ນເອີ້ນແຈ່ວຮ້ອນອີສານເນາະ ກະຈະເປັນເມນູສຸກີ້. ອັນ ມື້ເຊົ້ານີ້ເຂົາເຈົ້າປັ່ນພູດພີ່ນ້ອງເອີຍ ບ່າວສຸກນັ້ນສັ່ງເຂົາເຈົ້າແຕ່ມື້ວານນີ້ ບໍ່ຮູ້ວ່າອ້າຍອາກອຍຊິຊື້ຊີ້ນງົວມາເນາະ ກະເລີຍວ່າສັ່ງປັ່ນພູດ ພໍດີທັບກັນພີ່ນ້ອງ. ກິນຊີ້ນງົວສອງຄາບແລ້ວ ມື້ເຊົ້ານີ້ກະກິນ ມື້ຄືນນີ້ກະກິນ. ມື້ນີ້ເລີຍຊິເຮັດຈຸ່ມເພ້ຍກິນກັບຄອບຄົວເນາະພີ່ນ້ອງ ມີອີ່ພໍ່ອີ່ແມ່ ບ່າວສຸກ ແລ້ວກະເອື້ອຍ ແລ້ວກະຫຼານ. ເຂົາເຈົ້າປັ່ນພູດພີ່ນ້ອງ ພູດລະ 500,000 ກີບຄືເກົ່າ 700 ບາດ. ອັນນີ້ເຮົາເອົາເຄິ່ງພູດເນາະພີ່ນ້ອງ ເນື້ອກະຊິປະມານສ່ຳນີ້ ເບິດສ່ຳນີ້ບໍ່ແມ່? ມັນມີກະດູກອີ່ຫຍັງນຳແລ້ວເນາະ ກະຫຼາຍເຕີບຢູ່ດອກພີ່ນ້ອງ ກະພໍກິນຢູ່. ປີ້ງມື້ເຊົ້າກະບັກຫຼາຍ ແມ່ນບໍ່? ເອີ ກະໄດ້ຫັ້ນແຫຼະ. ອັນນີ້ເຮົາຊອຍ ເຮົາຊິຈຸ່ມ ເຮັດແຈ່ວຮ້ອນແຊບໆກິນພີ່ນ້ອງ ບໍ່ໄດ້ກິນດົນລະ ກິນເຂົ້າແລງ. ມື້ອື່ນເປັນມື້ໃສ່ບາດ ຈັກຊິໄດ້ລົງຈະບໍ່ໃສ່ບາດກະ ດຽວກະລົງ ດຽວກະບໍ່ລົງ. ໃສ່ບາດ ຍັງອີກ 14 ວັນກະຫໍ່ເຂົ້າເດີ. ດຽວກະຫໍ່ເຂົ້າເດີພີ່ນ້ອງ ຫໍ່ເຂົ້າປະດັບດິນ 14 ທີ 10 ປາຍ. ບ່າວສຸກກະຊິອອກເດີນທາງວັນເສົາພີ່ນ້ອງ ຊິຂຶ້ນໄປດິນເໜືອເນາະ ໄປດິນວັງວຽງ ວຽງຈັນນີ້ແຫຼະພີ່ນ້ອງ ໄປຫາເລາະກ່ອນ. ມື້ນີ້ວັນຫຍັງ? ມື້ນີ້ວັນພະຫັດ ມື້ອື່ນວັນສຸກ ວັນເສົາອອກເດີນທາງພີ່ນ້ອງ. ຢາກໄປເມືອງໂຂງຢູ່ພີ່ນ້ອງ ຢາກໄປຫຼີ່ຜີຢູ່ ດຽວບັດຂາກັບກ່ອນ ຄັນມີເວລາຊິລົງໄປອີກຢູ່ຫຼີ່ຜີປີນີ້ ໄປຫາຖ່າຍຄລິບ ເພາະວ່າຖ່າຍຄລິບຫຼີ່ຜີນີ້ເອົາລົງເພຈຄົນເບິ່ງຫຼາຍຢູ່ພີ່ນ້ອງ ເຂົາເຈົ້າມັກເບິ່ງ ມັນໜ້າມັນແຮງ ລົງຢູທູບກະຄົນເບິ່ງຫຼາຍຢູ່. ເຫັນພໍ່ບ້ານດອງໄປເນາະປີນີ້ ພໍ່ບ້ານດອງກະໄປຊຸປີຄືບ່າວສຸກອີກແຫຼະ ແຕ່ວ່າລາວໜ້າຈະໄປດຸກວ່າບ່າວສຸກ ລາວໄປປີໜຶ່ງສອງສາມເທື່ອພຸ້ນບໍ່ຈັກ ເບິ່ງຄລິບລາວ ລາວເລາະເລີຍດອກພໍ່ບ້ານດອງ ສະໄຕລາວຫາຢູ່ຫາກິນເຂົ້າປົງເຂົ້າປ່າ. ບ່າວສຸກນີ້ປະສົມເລີຍພີ່ນ້ອງ ຄົບທຸກແບບ ຄລິບໃນຊ່ອງບ່າວສຸກ. ກິນເບິດຢູ່ບໍ່? ເອົາເບິດສ່ຳນີ້ກະພໍເນາະ. ຈຸນັ້ນກະເອົາໄວ້ກິນໄວ້ລະ. ພີ່ນ້ອງ ຊອຍສ່ຳແບບນັ້ນນີ້ກໍພໍ ກິນບໍ່ຫຼາຍຄົນເນາະ ບໍ່ຫຼາຍຄົນ ອີ່ພໍ່ອີ່ແມ່ ເຮັດລ່າສຸດຕອນດຳນາແລ້ວມັ້ງ ແມ່ນບໍ່? ເຮົາດຳນາແລ້ວເນາະ ສະຫຼອງດຳນາແລ້ວ ແຕ່ເພິ່ນກໍບໍ່ໄດ້ກິນອີ່ຫຍັງເລີຍ. ໜາ ບໍ່ໜາ. ເອົາຊອຍ ບ່າວສຸກຊິມາເຮັດນ້ຳຊຸບມັນກ່ອນພີ່ນ້ອງ ນ້ຳຊຸບແຈ່ວຮ້ອນ ເອົາຫົວສີໄຄ ເອົາຫຍັງໃສ່ ເຮັດກິນໃນຄອບຄົວຕົວເອງເນາະພີ່ນ້ອງ ໜ້ອຍໜຶ່ງ ຄົນບໍ່ຫຼາຍ ສີ່ຫ້າຄົນ. ທຸບກະທຽມໃສ່ພີ່ນ້ອງ ແລ້ວກະໃສ່ຂະໜໍ່ ອັນນີ້ຂະໜໍ່ຊຸບກ້ອນ ໃສ່ມັນກ່ອນທຸກຄົນ ໃຫ້ມັນນົວ ເພາະວ່າເຮົາຈຸ່ມເດ້. ຂະໜໍ່ຊຸບກ້ອນ ໃສ່ຈັກກ້ອນໜຶ່ງຊະ. ສອງຊະ ໃສ່ທັງສອງມັນຈັ່ງຈຸ່ມມັນວ່າ ແລ້ວກໍຊິເຮັດນ້ຳຈິ້ມມັນເນາະພີ່ນ້ອງ ຫຼືວ່າແຈ່ວເພຍແຫຼະ ເອີ້ນຈຸ່ມເພຍ ໂອ້ ອັນນີ້ກໍຄືບໍ່ອອກແທ້ ທາງລາວເອີ້ນຈຸ່ມເພຍ ແຕ່ກີ້ກໍບໍ່ຄ່ອຍໄດ້ກິນດອກ ເຮັດບໍ່ເປັນ ຈັກເຂົາເຮັດຈັ່ງໃດ ເຫັນເຂົາເຮັດກໍເປັນຕາແຊບຢູ່. ນີ້ພີ່ນ້ອງ ໃສ່ກະທຽມ ໃສ່ອັນນະ ຂະໜໍ່ລົງໄປ ແລ້ວກໍດຽວທຸບຫົວຫອມໃສ່ອີກຈັກໜ່ອຍ. ນີ້ເຮົາຊິມາເຮັດແຈ່ວພີ່ນ້ອງ ເຮັດແຈ່ວເພຍ ອັນນີ້ເພຍສົດໆເນາະພີ່ນ້ອງ ເຮົາເອົາມາ ເອົາຂົ້ວເດີພີ່ນ້ອງ ເອົາຂົ້ວຫຼືວ່າເອາະ ບ່າວສຸກເອີ້ນເອາະ ແລ້ວກະຕຳກະທຽມ ຫົວຫອມແດງເນາະ ເອົາໄປຈີ່ກ່ອນເດີພີ່ນ້ອງ ເອົາໄປເຜົາກ່ອນ ແລ້ວກະມີບັກພິກນຳ ດຽວຖ້າພິກເຮົາສຸກກ່ອນ ແລ້ວກະມາຕຳ ຕຳ ຕຳ ແລ້ວກະໃສ່ ແລ້ວກະຈັ່ງປຸງເນາະພີ່ນ້ອງ. ສຸກແລ້ວບໍ່ຈັກແມ່? ເອີ ຍັງຢູ່. ฉันไม่ต้องการเพื่อให้เธอมารัก ດຽວຊິປາດຫົວຫອມແດງໃສ່ນ້ຳກ່ອນ ນ້ຳຊຸບ ໃຫ້ມັນຫອມໆ. ເອີ ຫົວຫອມແດງໃຫຍ່ໆນີ້ ອັນນີ້ນີ້ໄຄ ຕອນນັ້ນຫົວຫອມແດງນ້ອຍໆທີ່ພີ່ຕໍ່ເອົາມາໃຫ້ຫັ້ນ ຕອນນັ້ນປອກຍາກໆ ພີ່ນ້ອງເອີຍ ຊ້ຳຊິໄດ້ເຮັດເມນູໜຶ່ງ ກວ່າຊິປອກຫົວຫອມແດງແລ້ວ. ຫົວຫອມແດງນ້ອຍໆຫັ້ນນະ ທີ່ເຂົາປູກຢູ່ອັນສີສະເກດນະພີ່ນ້ອງ. ຂ້ອຍລະເມື່ອຍປອກ ມັນຫົວໜ້ອຍຫຼາຍ ກວ່າມັນຊິພໍເດ້. ສຸກແລ້ວລະ ພິກເຮົາໄດ້ກະຂ້າງໝໍ້ນ້ຳຊຸບເຮົາໄວ້ເລີຍພີ່ນ້ອງເອີຍ. ເຮັດກິນແບບລຽວໆ ງ່າຍໆ ນະຄັບພີ່ນ້ອງ. ຕົ້ມນ້ຳຊຸບໃສ່ ໄດ້ພິກມາແລ້ວກໍມາຕຳບາດນີ້ ເຮັດແຊບໆ ຫອມໆ ກິນ. ອີ່ພໍ່ອີ່ແມ່ກໍວ່າແຊບຢູ່ເນາະ ເຮັດແຕ່ລະເທື່ອກໍໄດ້ ເພິ່ນມັກຢູ່ ບໍ່ຄືອັນໝູກະທະ. ເຮັດກໍບໍ່ເອົາເບິດດອກເນາະ ເອົາເບິດຢູ່ ບໍ່? ບໍ່ ບໍ່ເບິດກໍໄດ້ ສ່ຳພໍກິນນີ້ແຫຼະ ກະເອົາກໍໄດ້ນະ ກິນສີ່ຫ້າຄົນນະ. ຕຳໂຄເລໂຄເລເຂົ້າກັນ. ກູຈະວ່າເຜັດໂພດບໍ່ຈັກເນາະ. ກິນບໍ່ເບິດກໍເອົາໄວ້ກິນມື້ໜ້າເອົາ. ຫອມບົວເຈົ້າມີຢູ່ບໍ່ແມ່? ລ້າງແລ້ວບໍ່? ເອົາຫອມບົວ ເອົາ ເອົາ ເອົາຫອມບົວ. ຕຳແຫຼກເລີຍພີ່ນ້ອງ. ນີ້ ຜູ້ໃດຢາກໃຫ້ມັນແຊບ ແນະນຳໃຫ້ໃສ່ກະທຽມຫຼາຍໆ ກັບຫົວຫອມ ໃສ່ກະທຽມຫັ້ນພີ່ນ້ອງ ຈີ່ຫອມໆ ມັນແຊບເຂົ້າກັນຄືຫຍັງເລີຍ ໃສ່ກັບແຈ່ວເຜືອກ ມັນຊິຫອມ ມັນຊິແບບກົມກ່ອມນະ. ນີ້ ແຈ່ວເຜືອກເຮົາກະຄົນລົງໄປເລີຍ ຕັກໃສ່ ເຮັດຂຸ້ນໆໂລດ. ພໍລະ ເຂົາໃສ່ຈົນເບິດ ບໍ່ຕື່ມດອກ ເອົາຂຸ້ນໆ ມັນຊິບໍ່ນົວ. ເຮັດກິນໜ້ອຍດຽວພີ່ນ້ອງ ເຮັດແຕ່ເຮືອນເຮົາ ຄົນບໍ່ຫຼາຍມັນກະຊິແຊບ. ນີ້ພີ່ນ້ອງ ເບິ່ງແດ່ ມັນຂຸ້ນໆ ແລ້ວກະປຸງຕາມໃຈຊອບພີ່ນ້ອງ ແນະນຳໃສ່ ໂອ້ ໃສ່ແປ້ງນົວ ແລ້ວກະປາແດກນີ້ ປາແດກບໍ່ໃສ່ດອກ ໃສ່ແປ້ງນົວກັບເກືອ. ອັນນີ້ແປ້ງນົວພີ່ນ້ອງ ຊູລົດ ໃສ່ໜ້ອຍ ແຊບໜ້ອຍ. ເອົາ ໃສ່ບໍ່ຫຼາຍດອກພີ່ນ້ອງ ແລ້ວກະໃສ່ເກືອ ເກືອນີ້ກະໃສ່ຕາມຄວາມເໝາະສົມພີ່ນ້ອງ ໂຄເລໂຄເລເບິ່ງ ແລ້ວກະຈັ່ງຊີມເບິ່ງ. ອັນນີ້ເຂົ້າຂົ້ວ ເອີຍ ບໍ່ແມ່ນ ເກືອບໃສ່ໃນງາອີກແລ້ວ. ໃນງາກັບເຂົ້າຂົ້ວນີ້ຈະເປັນຄືກັນ. ອ້າວ ບໍ່ແມ່ນ ອັນບັກຂາມ ໂຕນີ້ບໍ່? ອັນນີ້ເຂົ້າຂົ້ວພີ່ນ້ອງ ໃສ່ເຂົ້າຂົ້ວ. ໝາກພິກເຮົາຈີ່ໃສ່ໄດ້ເດີພີ່ນ້ອງ ຄັນຜູ້ໃດບໍ່ມີເວລາຈີ່ໝາກພິກກໍໃສ່ໝາກພິກຂົ້ວເອົາແທນ. ນີ້ ໃສ່ເຂົ້າຂົ້ວຫຼາຍໆ ພີ່ນ້ອງ ມັນຈັ່ງຫອມ. ໂອ້ຍ ເຂົ້າຂົ້ວຊິເບິດແລ້ວ. ແລ້ວກໍຄົນພີ່ນ້ອງ ຄົນໂຄເລໂຄເລຈັ່ງຊີ້ ແລ້ວກໍເອົາຜັກຫອມໃສ່ ຜັກຫອມກໍຊິເປັນຜັກຫອມບົວ ຜັກຫອມປ້ອມພີ່ນ້ອງ. ເອົາເດ້ເນາະ. ເອີ ພໍລະ ໄດ້ ຜັກຊູຫັ້ນຄືບໍ່ເອົາ ອັນນີ້ໃສ່ຢູ່ບໍ່? ເອີ ພໍລະ ໄດ້ກິນບໍ່ເບິດ ນີ້. ໂອ້ຍ ແຂນໂພດ ດຽວເຕີມນ້ຳຮ້ອນໃສ່ພີ່ນ້ອງ ຮູ້ສຶກວ່າມັນແຂນໂພດ. ຊີມເບິ່ງກ່ອນເດີບາດນີ້. ອະລ່ອຍ ແຕ່ວ່າຕ້ອງເຕີມເຄື່ອງປຸງອີກ ຢ່າງເຊັ່ນ ນ້ຳປາກັບຜົງຊູລົດ ເພາະວ່າມັນບໍ່ທັນໄດ້ເຂົ້າກັນ. ຜົງຊູລົດພໍລະ ໃສ່ແຕ່ນ້ຳປາ. ນ້ຳຈິ້ມຂົມໆ ຈິ້ມກັບຈຸ່ມເຜືອກ ໂອ້ຍ ແຊບຄັກປານຫຍັງ. ທີ່ເຫຼືອກໍຖ້າແຕ່ນ້ຳຊຸບຟົດເນາະພີ່ນ້ອງ ແລ້ວກໍໄປກິນໄດ້ ບໍ່ໄດ້ຍາກ. ໂອ້ ມັນຟົດລະ. ອັນຂອງແມ່ນ້ອຍຊິຖາມມາຢູ່ບໍ່? ແລະ ເພາະວ່າຊິຖາມໄປເລີຍອີກຄັ້ງ ຖາມຕໍ່ໄປເລີຍ. ເອົ້າ ຝົນຊິຕົກແລ້ວແລ້ວພີ່ນ້ອງ. ເອົາມາຕົ້ມດຸກະແຈ ໂອ້ ພໍດີຝົນຕົກພີ່ນ້ອງເອີຍ. ມາໄດ້ແລ້ວ ແລ້ວນີ້ ໃສ່ປຸບມັນກໍຟົດປັບແລ້ວນີ້ພີ່ນ້ອງ ມາເດີ. ອັນນີ້ຈຸ່ມຮອດເຜືອກເຮົາ ແລ້ວວ່າສຸກຊິເອົາຜັກລົງຖ້າເນາະ ຖ້າມັນຟົດ. ເຮົາຕົ້ມນ້ຳມາແລ້ວ ມັນເອົາມາໃສ່ ມັນກໍຮ້ອນເລີຍ. ໂອ້ ມັນຍົກເຂົ້າຄືເຂົາວ່າແລ້ວເນາະ. ພາກັນມາກິນຊຸມເພື່ອນ. ເດີພີ່ນ້ອງ ກົດໄປໄດ້ນີ້ ຊິມເບິ່ງແຊບຢູ່ບໍ່. ຝົນກະຕົກພີ່ນ້ອງເອີຍ ລົງມາບາດດຽວນີ້ ຊິມເລີຍໄດ້ແມ່ ມັນກົດໄປເດີ. ກິນເພຍເນາະ ຮອດເພຍພີ່ນ້ອງ ແຈ່ວຮອດ ບໍ່ຮອດຢູ່ບໍ່ແມ່ ແຕ່ບໍ່ຫຍັບມາ. ກົດເລີຍ. ແຊບບໍ່ເຕີດ? ຮະ? ເອົາຫຍັງ? ຈະມານັບຕັ້ງເຂົ້າມາເບື້ອງເທິງຢູ່ບໍ່? ແຊບຢູ່ນະ. ຮະ? ຈັກໜ້ອຍ ຍັງບໍ່ທັນສຸກ. ຝົນກະຕົກແຮງອີ່ຫຼີພີ່ນ້ອງເອີຍ ມາບາດດຽວ ຊິເປັນແບບຄືມື້ກ່ອນນີ້ບໍ່ຈັກ ຕົກສອງມື້ກວ່າ. ຕົກແນວນີ້ໄດ້ແຮງສ່ຳນີ້ໄດ້ເບິດມື້ເບິດຄືນ. ແຊບ. ບໍ່ມີເສັ້ນເນາະ. ອູ້ ໄປເອົາເສັ້ນໝີ່ໃສ່ໄດ້ນະ ເປີດເສັ້ນໝີ່. ເອີ ແລ້ວບາບເອົາມາເສັ້ນໝີ່. ເອົາມີດໃຫ້ຫຼານກ່ອນ. ໃສ່ເນາະ ມີດ ອໍ ນີ້ເດ້. ໂອ້ຍ ນີ້ໄງເຕີດ ໄດ້ໝີ່ມາແລ້ວ. ເອົາບໍ່ແມ່ ເສັ້ນໝີ່? ຫຼານມັກກິນເສັ້ນພີ່ນ້ອງ ສາຍປ່ານມັກນະ. ຖ້າມັນສຸກກ່ອນເດີປ່ານເດີ. ກົດບອກໆ ແລ້ວພີ່ນ້ອງ ແປັບດຽວ ຖ້າບໍ່ດົນ. ກິນກັບຜັກກະແຍງເຂົ້າກັນເລີຍ. ນີ້ດຽວເຂົາວາງໄມ້ເອົາ ໃສ່ໄມ້ ໄດ້ຍິນບໍ່? ເຈົ້າບໍ່ໄດ້ຍິນດອກ. ໂອ້ຍ ຮ້ອນ. ເອີ ຄົງອີປານມັນໜານະ ຄືມັກຍ້ອຍລົງມາຄືເກົ່າ. ແມ່ກັບອີ່ພໍ່ກິນກັບເຂົ້າກິນ ຢ່າງບໍ່ອີ່ມ. ຄົບທັນໃຈຢູ່ເນາະ ເປີດເນາະ. ມັນບໍ່ທັນໄດ້ສຸກໄດ໋ ນີ້ ຍັງ ໃຫ້ຕົ້ມໃຫ້ຮອດ 3 ນາທີກ່ອນ ເຫຼືອງຊິນີ້. ເສັ້ນມັນບໍ່ທັນສຸກ ຈະເຜົາຈັງ ໜຶ່ງ ສອງ. ເສັ້ນມັນບໍ່ທັນສຸກເດີ ເດີພີ່ນ້ອງ ມາກິນນຳກັນເດີ. ຈະໄດ້ຍິນສຽງຈະບອກເນາະ ຝົນຕົກແຮງຫຼາຍພີ່ນ້ອງ ຝົນຕົກແຮງ. ມຶງບໍ່ບັງ ບໍ່ບັງເນາະ. ໃສ່ຢູ່ບໍ່ເຫັນ. ຢູ່ຄືພວກບັກຫຼາຍມັນຊິ ກໍເອົາໂລດ. ເສັ້ນສຸກແລ້ວເຕີດເອົາບໍ່? ເອົາ ຍື່ນມາ ຍື່ນຖ້ວຍມາ ຍົກຂຶ້ນມາຕິ. ຍົກຂຶ້ນມາພີ້ ຕິດໝໍ້ພີ້ ເອີ. ລັກໄປ ພໍບໍ່? ເບິດລະ ກິນໂຕນັ້ນໃຫ້ເບິດກ່ອນ. ອະລ່ອຍ. ແຊບບໍ່ເຕີດ? ມັນຊອບຜັກຂະແຍງ. ກິນເຂົ້າກ່ອນເດີພີ່ນ້ອງ. ຝົນຕົກແຮງ ຜັກມັນໜ້ອຍໂພດນີ້ ຜັກຊຸ. ເຈີກັນໃໝ່ຄລິບໜ້າເດີພີ່ນ້ອງ ບາຍບາຍ. ຝົນຕົກຈະໄດ້ຍິນກັນບໍ່ເນາະ.